ຂອບໃຈອ້າຍເພິ່ນເດີ ທີ່ແບບວ່າ ຈັກຊິວ່າຈັ່ງໃດ ໂທລະສັບກໍເປັນອັນນັ້ນແຫຼະ ແບບວ່າເຮົາກໍບໍ່ໄດ້ຮູ້ຫັ້ນນະວ່າອ້າຍເພິ່ນເປັນຜູ້ໃດ ຫາກໍຮູ້ນີ້ແຫຼະ ທີ່ເພິ່ນຝາກມາກັບ ຫາກໍໄດ້ແຊັດນຳເພິ່ນ. ໂດຍ. ກໍຂອບໃຈເພິ່ນຫຼາຍໆ ທີ່ແບບວ່າເຂົ້າມາເບິ່ງແລະເຫັນດູ ເຫັນດູສົງສານເນາະ. ໂດຍ. ຄືຊ່ວງນີ້ນີ້ກໍຍັງເປີດໃຈຕໍ່ຄືເກົ່າເນາະ. ໂດຍ. ອັນທີ່ຈິງເຈົ້າກໍມີຄືກັນ ຄລິບແບບຄືລາວລົງນະ. ແມ່ນ. ແຕ່ເຮົາກໍບໍ່ໄດ້ຄິດວ່າຊິຢາກຕິດຕໍ່ທາງແບບຢູທູບມາເດີ ມາຫາເຮົາແດ່ ເຮົາມີແນວຢາກເວົ້າໃຫ້ຟັງນັ້ນ ເຮົາກໍບໍ່ໄດ້ຄິດ ເຮົາບໍ່ໄດ້ຄິດໃນຫົວເລີຍນະ ທັງໆທີ່ວ່າເຮົາເຈີແຕ່ຕອນກາງຄືນພຸ້ນ ຍັງລົມກັບເຂົາເອື້ອຍ ຍັງເວົ້າແຕ່ໃຫ້ເຂົາເອື້ອຍຟັງຊື່ໆ ຍັງບໍ່ໄດ້. ກາບສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ບໍ່ວ່າຊິຢູ່ພາຍໃນ ແລະ ກໍຕ່າງປະເທດເນາະ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບຂອງແມ່ສົມຫວັງ Channel. ມາພົບມາພໍ້ມື້ນີ້ກໍ ໂອ້ ແດດແຈ່ມມື້ນີ້ເນາະ ກໍຊິພາ FC ໄປຫາສາວໂມເມອີກເນາະທຸກຄົນ. ໂດຍ ກໍແຊັດໄປຫາເພິ່ນ ກໍບາງທີກໍຕອບ ບາງທີກໍບໍ່ຕອບເນາະທຸກຄົນ. ມື້ນີ້ກໍຊິໄດ້ພາເພິ່ນໄປສ້ອມໂທລະສັບເນາະ ຫຼືວ່າບາງທີກໍຊິເອົາເງິນໃຫ້ເພິ່ນໄປສ້ອມເອງ ທຸກຄົນເອີຍ. ເນື່ອງຈາກວ່າມີ FC ຫຼືວ່າຜູ້ໃຫຍ່ໃຈດີເພິ່ນຝາກເງິນມາທາງຊ່ອງແມ່ສົມຫວັງເນາະ ໃຫ້ພາສາວໂມເມໄປສ້ອມໂທລະສັບ ເພາະວ່າຕິດຕໍ່ຍາກ ຕິດຕໍ່ບໍ່ໄດ້ເນາະ. ເພິ່ນກໍມີຄວາມອີ່ດູສົງສານ ອີ່ບາບອີ່ຕົນ. ມື້ນີ້ກໍແມ່ສົມຫວັງກໍຊິໄປຕາມຄຳຂໍຂອງເພິ່ນ. ໂດຍ ແຕ່ກ່ອນອື່ນກໍຝາກກົດໄລ ກົດແຊ ກົດຕິດຕາມໃຫ້ຊ່ອງແມ່ສົມຫວັງ Channel ແດ່ເດີ ທຸກຄົນເດີ. ໂດຍ ແລະທີ່ສຳຄັນເນາະ ກໍຕ້ອງກາບຂອບບຸນຂອບຄຸນຜູ້ໃຫຍ່ໃຈດີເນາະ ຫຼືວ່າເພິ່ນຜູ້ໃຈດີເນາະ ທີ່ຝາກເງິນມາໃຫ້ສາວໂມເມເພິ່ນໄປສ້ອມໂທລະສັບເນາະທຸກຄົນ. ກໍຕ້ອງກາບຂອບບຸນຂອບຄຸນເພິ່ນຫຼາຍໆ ທີ່ໄວ້ວາງໃຈທາງຊ່ອງແມ່ສົມຫວັງໃຫ້ເປັນສະພານໃຫ້ເນາະ. ກໍຂໍອວຍໄຊໃຫ້ພອນເພິ່ນ ຈົ່ງຢູ່ດີມີແຮງ ສຸຂະພາບເຂັ້ມແຂງ ອາຍຸໝັ້ນຂວັນຍືນ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ຄ້າຂາຍຫງາຍມືຫຍັງກະຂໍໃຫ້ລ່ຳໃຫ້ລວຍເນາະ ເງິນໄຫຼນອງທອງໄຫຼມາ ເຮັງໆລວຍໆ ຄິດຫຍັງກະຂໍໃຫ້ໄດ້ສົມດັ່ງປາດຖະໜາເດີເນາະ. ໂດຍ ສາທຸ. ກໍໂອເຄເນາະທຸກຄົນ ກໍເພື່ອບໍ່ເປັນການຊັກຊ້າເສຍເວລາ ເຮົາກໍເດີນທາງໄປບ້ານສາວໂມເມເພິ່ນພ້ອມໆກັນເລີຍ. ໂດຍ ສະບາຍດີ. ໂດຍ ສະບາຍດີ. ເປັນຈັ່ງໃດ ນອນຫຼັບຢູ່ບໍ່ຄືນ? ໂດຍ. ມັນໜາວ. ມັນໜາວເນາະ. ແມ່ນ. ກິນຢາແດ່ບໍ່ຈັກ ເຈັບຫົວບໍ່? ແມ່ນ. ກໍເລີຍຫຼັບຄັກ ຢ້ານບໍ່ຫຼັບຫຼາຍ ແຮງຫຼັບຊ້ຳເນາະ. ໂດຍ. ມື້ນີ້ກະແມ່ສົມຫວັງກໍບໍ່ມີຫຍັງຫຼາຍເນາະທຸກຄົນ ມາຕາມຄຳຂໍຂອງ FC FC ໃຫ້ມາຈອບເບິ່ງອີກເນາະ. ຢ່າວ່າສາວໂມຫາຍໄປໃສແລ້ວບໍ່ຈັກວ່າ. ຄິດຢາກໄປຫາເງິນຝັ່ງໄທຢູ່ບໍ່? ໂດຍ. ມີແລ້ວບໍ່ສະບັດສະປອດສະແປນກະ? ຍັງ ຟັງເບິ່ງນ້ອງມານີ້ແຫຼະ ກໍຍັງເວົ້າພາກັນລົມກັນຢູ່ວ່າ ແຕ່ເພິ່ນໄປກໍຍັງບໍ່ທັນໄດ້ຮູ້ຊ້ຳນະວ່າເພິ່ນໄປເຮັດບັດ ເພິ່ນເຄີຍເຮັດແລ້ວນະ ຕອນເພິ່ນໄປເຮັດແລ້ວ ເຂົາກໍເລີຍຄົ້ນເອົາບັດເກົ່າຂອງເພິ່ນ ຂອງນ້ອງ. ເຮົາພັດບໍ່ທັນເຄີຍເຮັດ ແລ້ວກໍເລີຍຍັງບໍ່ທັນຮູ້ຄັກວ່າຊິເຮັດແນວໃດ. ໃນຄວາມຕັ້ງໃຈຕອນນີ້ກໍຄືຢາກໄປຫາເງິນຢູ່. ໂດຍ. ງານທີ່ມັກນີ້ຢາກໄດ້ງານແບບໃດກະວ່າ? ຄັນແນວມັນຊິເປັນຄືເຮົາເວົ້າ ແບບຖະໜັດຂອງເຮົາຫັ້ນນະ ແບບເຮົາມັກຂາຍແບບຂາຍເຄື່ອງ ຄັນໄປກໍຢາກໄປເຮັດແບບເປັນຮ້ານຂາຍເສື້ອຜ້າແບບນີ້. ແບບນີ້ຕ້ອງແນະນຳຕະຫຼາດໂບເບະເລີຍເນາະ. ໂດຍ. ຮ້ານຂາຍເສື້ອຜ້າຫຼາຍຢູ່ນະ. ກໍມີຄົນທັກມາຫຼິ້ນນຳຫຼາຍຢູ່ບໍ່? ມີຢູ່ ແຕ່ວ່າຕົວເອງນີ້ແຫຼະ ບໍ່ຮູ້ວ່າຊິຕອບແນວໃດ ແບບ ທັງແບບວ່າບາງຄົນກໍແຊັດມາທາງຕົວເອງ ພັດບາງຄົນກໍແຊັດມາທາງແມ່. ຈັກຊິຈັບຕົວໃດຫັ້ນນະ. ບໍ່ຮູ້ວ່າຊິຈັບໂທລະສັບຕົວໃດຂອງຕົວເອງ ພັດຄັນຊິຫຼິ້ນພັດວ່າຄາວໜຶ່ງເພິ່ນດັບໂທລະສັບຫັ້ນ. ມັນເສື່ອມ ມັນບໍ່ແມ່ນຫຍັງດອກ ມັນໂຊເນາະ. ໂດຍ. ບໍ່ແມ່ນແຕ່ຄົນໂຊ ໂທລະສັບກໍໂຊນຳ. ທີ່ຈິງອະເຟສເຮົາຫາກໍຫຼິ້ນໄດ້ຢູ່ ບໍ່ແມ່ນເຟສມີບັນຫາດອກ. ມັນເປັນນຳແບັດ ແບັດຫາເປັນແຕ່ດົນແລ້ວ ບໍ່ແມ່ນຫາກໍເປັນດອກ. ແບບສົມມຸດວ່າແບັດມີ 15 ເປີເຊັນນະ ເຮົາໄປສຽບແລ້ວມັນຂຶ້ນວາບບາດດຽວເລີຍນະ. ໂອ້ ຂຶ້ນ 20 ເລີຍນະ. ເຮົາເລີຍບໍ່ກ້າຫຼິ້ນຫຼາຍ ແບບເຮົາເຫັນເດ້ໃນຂ້າງເຮືອນເຮົາປີກ່ອນນີ້ມັນແຕກຫັ້ນ ແລ້ວເຮົາເລີຍຢ້ານ. ແຕ່ມັນກໍບໍ່ໄດ້ໂປດອກແບັດນະ ແຕ່ວ່າເຮົາຢ້ານມັນຮ້ອນໄວແດ່. ຍັງບໍ່ທັນໄດ້ໄຂ. ໂດຍ. ແຕ່ເຈົ້າຄິດຢ້ານກ່ອນເນາະ. ໂດຍ. ເພາະວ່າບັດຊິເບິດກໍເບິດວາບຄາວດຽວ. ແມ່ນ. ແບບຄັນສາກກັນຢ່າງຕ່ຳ ເຮົາມື້ໜຶ່ງເຮົາສາກປະມານຫ້າເທື່ອ ຄັນວ່າເຮົາຕັ້ງຫຼິ້ນຫັ້ນນະ. ເປືອງເນາະ. ແມ່ນ. ຮ້ອນແຮງບໍ່? ແມ່ນ. ເຮົາກໍເລີຍ ເວລາເຮົາຈັບມັນນະ ເຮົາຫາເອົາອັນແມ່ ອັນແບບເອື້ອຍເຮົາບໍ່ຢາກໃຫ້ເຮັດ ລາວຢ້ານມັນຊັອດ ເຮົາເອົາເສື້ອອັນເຢັນໆຫັ້ນ ແລ້ວມາໄປຈຸ່ມໃສ່ນ້ຳ ແລ້ວເຮົາເອົາໂທລະສັບວາງໃສ່. ກໍບໍ່ໄດ້ໃຫ້ມັນເປັນນ້ຳ ແລ້ວກໍບິດນ້ຳອອກ ແຕ່ແປະໃສ່ ເພາະໃຫ້ມັນເຢັນໄວຫັ້ນນະ. ຂ້ອຍເຫັນລູກຂ້ອຍຕະກີ້ເດ້ ຫຼິ້ນໂທລະສັບໄດ້ເນາະ ຄັນຫຼິ້ນຫຼາຍມັນຮ້ອນ. ແມ່ນ. ຮ້ອນແລ້ວກໍໄປໃສ່ຊ່ອງຟຣີດໃນຕູ້ເຢັນເດ້. ເຄີຍ ແຕ່ວ່າເຮົາລືມ ເຮົານະ. ເອີ ເຄີຍຢູ່ບໍ່ເຈົ້າ? ເຄີຍ. ເອີ ຂ້ອຍເຫັນ ເຮົາຄິດວ່າເຈົ້າໄດ້ເຮັດ ຕູ້ເຢັນຊິແຕກບັດນີ້ແລ້ວ ຂ້ອຍກໍວ່າ ເອີ ເອີ ກໍແນວມີແຕ່ເຮົາເດ້ເປັນ. ຂ້ອຍກໍບໍ່ເຄີຍເຫັນຈັກເທື່ອ. ເຮົາໃສ່ບັດຂີ້ລືມ ໃສ່ຈົນໜຶ້ງເຂົ້າສຸກ ເຮົາຫັ້ນ. ອັນນີ້ມັນ ແຕ່ບໍ່ຕາຍ. ມັນຢືນຖ້າເອົາເລີຍລູກຂ້ອຍນະ ແບບໃສ່ສັກເລັກສັກໜ້ອຍແລ້ວມັນເອົາອອກມາຈັ່ງຊີ້ນະ. ເຂົາຫຼິ້ນຫຼາຍເນາະ ມັນກໍຮ້ອນ. ໂດຍ. ສະຫຼຸບກໍຄືຫຼິ້ນໄດ້ຢູ່ເຟສເນາະ ບໍ່ແມ່ນເຟສປອມເນາະ. ໂດຍ. ແຕ່ຕ້ອງອາໄສເວລາໂທລະສັບໝູ່ວ່າງ ຢອດໆ ຈື່ລະຫັດຕົວເອງແລ້ວໄປເຂົ້າເຟສຕົວເອງບາດ. ໂດຍ. ຄືມື້ນີ້ກໍຂ້ອຍກໍມາຕາມຄຳແນະນຳຂອງ FC ເນາະ ເພິ່ນຝາກເງິນມາໃຫ້ເຈົ້າ ໄປສ້ອມໂທລະສັບຫັ້ນແຫຼະ. ໂດຍ. ກໍເປັນຈຳນວນເງິນຢູ່ 1,500 ບາດເນາະ ກໍໄດ້ຢູ່ ຂ້ອຍກໍເອົາເງິນບາດມາ 1,000 ສ່ວນເງິນໃບ 500 ນັ້ນກໍແຕກເອົາເງິນກີບ ໄດ້ 315,000 ແຕ່ຂ້ອຍອັນໃຫ້ຄ່າໂອນແລ້ວ 15,000 ຍັງ 1,000 ກັບ 300,000 ກີບເນາະທຸກຄົນ. ເດ້ ຄົບບໍ່? ສາມໃບບໍ່? ໂດຍ. ໂດຍ ກໍຝາກໃຫ້ສາວໂມເມຂອບບຸນຂອບຄຸນເພິ່ນແດ່ເດີນາງເດີ. ໂດຍ ຂອບໃຈອ້າຍເພິ່ນເດີ ທີ່ແບບວ່າ ອັນ ຈັກຊິວ່າຈັ່ງໃດ ໂທລະສັບກໍເປັນເນາະແນ່ ແບບວ່າເຮົາກໍບໍ່ໄດ້ຮູ້ຫັ້ນນະວ່າອ້າຍເພິ່ນ ອັນ ເປັນຜູ້ໃດ ຫາກໍຮູ້ນີ້ແຫຼະ ທີ່ເພິ່ນຝາກມາ ກໍໄດ້ ຫາກໍໄດ້ແຊັດນຳເພິ່ນ. ໂດຍ. ກໍຂອບໃຈເພິ່ນຫຼາຍໆ ທີ່ແບບວ່າເຂົ້າມາເບິ່ງ ແລະ ເຫັນດູ ເຫັນດູສົງສານເນາະ. ໂດຍ. ເພິ່ນກໍວ່າຄິດຢາກແຊັດນຳຢູ່ຫັ້ນນະ ແຕ່ແຊັດມາກະສະໝ້ອຍຊິມີຢູ່ຫັ້ນນະ ກໍສະໝ້ອຍຊິມີແຫຼະ ຂອງໂທລະສັບລາວຕາຍວ່າ ລາວອາໄສແຕ່ຢອດໆແຢດໆເຂົ້າໂທລະສັບໝູ່ແຫຼະ ເອົາລະຫັດໃສ່ຫຼິ້ນ ເພິ່ນວ່າ. ໂດຍ. ເພິ່ນວ່າຄັນໂທລະສັບລາວຕາຍ ບັດລາງເທື່ອກໍຄືເຫັນຂຽວຢູ່ ເພິ່ນ ອ້າວ ຂຽວ ບັດເພິ່ນເຂົ້າຢືມໂທລະສັບໝູ່ຫຼິ້ນວ່າ. ເຈົ້າແຊັດກໍຄືກັນກັບເພິ່ນແຊັດເລີຍເນາະ. ເອີ ຕັ້ງແຕ່ວ່າເຫັນຂຶ້ນ. ຄືມື້ເຊົ້ານີ້ແມ່ສົມຫວັງກໍໂທມາຫາເພິ່ນຢູ່ ທຸກຄົນກໍມີແຕ່ຕືດໆເນາະ ຂອງແນວບໍ່ຕິດ ທຸກຄົນເອີຍ. ແມ່ນ ແມ່ນ ຄືເຮົາກໍລອງເຮັດແລ້ວເທື່ອໜຶ່ງ ເຮົາກໍເຄີຍໂທຫາເອື້ອຍເຮົາ ແບບເຮົາຮ້າຍລາວຕອນທີ່ວ່າຢາກໃຫ້ລາວມາເອົາລູກເຮົາຫັ້ນນະ. ແບບວ່າທີ່ຈິງຫາລາວເຮົາອອກແລ້ວ ແຕ່ແຊັດນະ ແຕ່ມັນຍັງຂຶ້ນຂຽວຫັ້ນເດ້. ແລ້ວເຮົາລະວ່າ ເຈົ້າບໍ່ຫຼິ້ນແນວໃດ ມັນຄືຂຶ້ນໃສ່ຈຸດສີຂຽວລະ. ເອົ້າ ແນວເຮົາກໍປະແລ້ວ ຄັນບໍ່ຮອດຊົ່ວໂມງມັນບໍ່ລົງໄດ໋ລະວ່າ. ມັນບໍ່ຢາເນາະ ຈຸດຂຽວຫັ້ນ ມັນບໍ່ຢາອ່ອນ. ແມ່ນ ເຮົາກໍຍັງ ເຮົາກໍຮູ້ນີ້ ຕະກີ້ກໍຖຽງກັນກັບລາວ ແລ້ວເຮົາກໍມາເບິ່ງຂອງລາວນີ້ແຫຼະ. ເຂົາກໍຊິວ່າເຮົາຂີ້ຄຸຍແທ້ວ່າແທ້ເນາະ. ແມ່ນ. ກຳລັງໃຊ້ງານຢູ່ ເພາະວ່າແຊັດກໍບໍ່ຕອບຫັ້ນນະ. ໂດຍ. ທີ່ແທ້ແມ່ນມັນຍັງຈຸດຂຽວ ມັນຍັງບໍ່ມອດ. ກໍເຂົ້າໄປອ່ານຢູ່ບໍ່ຄອມເມັນ? ໄດ້ມີເວລາໄດ້ເບິ່ງໂທລະສັບຢູ່ບໍ່? ຍັງບໍ່ທັນເຂົ້າເລີຍ ໂຕອັນ ແຕ່ວ່າໂຕຈະເວົ້ານີ້ໃຫ້ມັນທັນໄດ້ເຫັນເລີຍ. ມື້ຄືນນີ້ຫາຢາກຫຼັບແຮງ ກິນຢາ ແລ້ວກະທັງເປັນຫວັດແດ່ບັດນີ້ ແລ້ວກະແມ່ບອກວ່າໃຫ້ກິນຢາໄວໆ ລາວຢ້ານຕິດລູກນະ ກິນໄປສາມເມັດ ຫຼັບຄັກຫຼັບແນ່ ເປັນຫວັດ. ໂດຍ ຢາມັນແຮງແດ່ເດ້ ກິນແລ້ວມີແຕ່ຫາວນອນ ຮອດບໍ່ໄດ້ອັນເອົາລູກເລີຍຄືນນີ້ ຈັກແມ່ເອົາໄປນອນແດ່ທາງຂ້າງຕອນໃດບໍ່ຮູ້ເມື່ອເລີຍ ສະຫຼົບເປັດເລີຍ. ໂດຍ ເນາະ ກໍມີທັງຄົນໃຫ້ກຳລັງໃຈກໍຫຼາຍໆເນາະ. ໂດຍ ມີທັງບວກມີທັງລົບຫັ້ນແຫຼະ ແຕ່ກໍບໍ່ເປັນຫຍັງເນາະ ເຮົາກໍຍອມຮັບໄດ້. ໂດຍ ຊິຜິດຫຼືຖືກກໍແມ່ນຍອມຮັບແຫຼະເນາະ ມັນໄດ້ເກີດລະ. ແມ່ນ ມີແຕ່ສູ້ໆຕໍ່ໄປ. ໂດຍ ຄັນຊິໄປຫາເຮັດງານກະມີແຕ່ຂໍໃຫ້ໄດ້ງານດີໆເນາະ. ໂດຍ ຄືວ່າ FC ໄທທ່ານໃດສົນໃຈເນາະ ຫຼືວ່າມີໂຮງຈັກໂຮງງານ ຫຼືວ່າມີຮ້ານຂາຍເຄື່ອງກໍແນະນຳເຂົ້າມາໄດ້ເນາະ. ໂດຍ ແນະນຳງານພ້ອມທີ່ຢູ່ ແລ້ວກໍເງິນເດືອນເນາະ. ໂດຍ ຫຼືວ່າທັກລາຍມາກໍໄດ້. ມື້ນີ້ບໍ່ ຊິໄປຕັ້ງໂທລະສັບແລ້ວ ຊິໄປແປງໂທລະສັບແລ້ວຕັ້ງລາຍເລີຍບໍ່? ແມ່ນ ດຽວຈະສົ່ງໃຫ້ຂ້ອຍແດ່ເດີລາຍເຈົ້າ. ໂດຍ ຕັ້ງລາຍເລີຍໄດ້ໜ້ອຍ ຈະວ່າຕັ້ງລາຍແລ້ວມິດເລີຍ ບໍ່ໄດ້ ໄດ້ມານຳອີກເດ້. ບາງເທື່ອ FC ທ່ານໃດເພິ່ນຢາກຊ່ວຍແນະນຳໄປເຮັດງານເດ້. ກໍບໍ່ວ່າແຕ່ເລື່ອງຄວາມຮັກດອກ ຜູ້ລາງຄົນກໍອີດູສົງສານເຮົາ ແມ່ນ ຢາກຊ່ວຍເຮົາແນະນຳເຮັດງານແຫຼະ. ໂດຍ ມື້ນີ້ກໍອາກາດກໍຮ້ອນມື້ນີ້ເນາະ ມາວານນີ້ມັນໜາວໜາວ. ແມ່ນ ເຂົາເບິ່ງກໍຄືຊິເວົ້າເນາະວ່າບ້ານເຮົາຄືເປັນຈັ່ງນີ້ ແບບ ປ່ຽນໄປປ່ຽນມາ ເຂົາວ່າລົມບໍ່ແຮງໆ ແບບມາຖ່າຍຄລິບຫັ້ນນະ ຈົນບໍ່ຢາກໄດ້ຍິນສຽງ ບັດມື້ໜຶ່ງເພິ່ນວ່າຮ້ອນ ອັນນີ້ດອກຫັ້ນນະ. ຄືມື້ນີ້ຢາກສະຫງັດແດ່ເນາະ. ແມ່ນ ນັ້ນແຫຼະ ເຈົ້າຈັ່ງເປັນໄຂ້ ມັນປ່ຽນໄປປ່ຽນມາ. ແມ່ນ ເຮົາຫາຊິເວົ້າແລ້ວກໍ ເຮົາຫາກົວຮອດລູກເຮົານີ້ ລູກເຮົາບໍ່ໄດ້ຄ່ອຍແພ້ໄດ໋ ແບບ ຄືຄົນເປັນຫວັດເບິດເຮືອນນີ້ ຍັງພາກັນອຸ້ມລູກເຮົາ ເພິ່ນຍັງບໍ່ຕິດ. ກໍຄືຊິແມ່ນພູມຕ້ານທານເພິ່ນຄືຊິອັນນັ້ນ ຄືຊິດີກວ່າເຮົາ ເຮົາວ່າ ເຮົາພັດໜ້ອຍດຽວໜຶ່ງຫາອາກາດປ່ຽນແລ້ວເປັນ ຈາມປີຈາມປີ. ກົວເພິ່ນອີກວ່າຕິ. ໂດຍ ຜູ້ໃຫຍ່ແຮງແຊງກ່ອນ. ເພິ່ນມີງານບໍ່ຢູ່ ເປີດຕູ້ຕຶມໆນີ້ນະ? ແມ່ນ ຢູ່ທາງໃກ້ໆກັບຄ້າຍອັນທະຫານເພິ່ນ. ກິນເຂົ້າກິນນ້ຳແລ້ວບໍ່ມື້ນີ້? ກິນແລ້ວ. ເປັນຈັ່ງໃດໜຸ່ມໄທເຮົາບໍ່ໄດ້ໂທມາອີກບໍ່? ເພິ່ນກໍໂທມາຢູ່ບໍ່? ແມ່ນ ໂທມາຢູ່. ຍັງຫຼັບຢູ່ບໍ່ລະ? ບໍ່. ບໍ່ກ້າຫຼັບ. ຄົນວ່າເຫັນສາວໂມຮັບໂທລະສັບຄືຊິແບບຢ້ານແຮງພຸ້ນລະ ເປັນຕາອີ່ຕົນສົງສານວ່າຊີ້ນະ. ໃຜກໍຢ້ານແຫຼະເນາະ ສຽງດັງ. ໂດຍ. ຢ້ານຢູ່ບໍ່ເຈົ້າ ຄົນເວົ້າດັງ? ຄັນເປັນ ອັນນີ້ຍັງວ່າບໍ່ແມ່ນແບບພໍ່ແມ່ເຮົາ ຖ້າເປັນພໍ່ແມ່ເຮົານະ ຄັນແຕ່ກີ້ຫາເປັນ ດຽວນີ້ຫາລືມແລ້ວ. ແຕ່ກີ້ນະ ຄັນແບບລາວຮ້ອງກະຊາກຊື່ໆ ກໍຍັງແບບນ້ຳຕາຄຸບໆ ເຈົ້າຫັ້ນໃດ. ແມ່ນ. ແບບບໍ່ແມ່ນວ່າຕົກໃຈດອກ ແບບວ່າມັນເຫຼືອໃຈ ແບບວ່າເຮົາເວົ້ານຳດີໆແລ້ວເຂົາຮ້ອງໃສ່ຫັ້ນນະ. ຄັນແມ່ນໄດ້ຜົວນີ້ ບໍ່ມັກປານໃດບໍ່ ເວົ້າດັງໆ ເວລາທະເລາະກັນ? ຖ້າມັນເປັນສຽງແບບວ່າເຂົາເວົ້າປົກກະຕິຢູ່ແລ້ວ ແຕ່ວ່າຄົນສຽງດັງມັນບໍ່ໄດ້ເປັນຫຍັງ. ໂອ້. ທຳມະດາ ແຕ່ວ່າແບບວ່າເຮົາຢ້ານແຕ່ເວລາແບບວ່າເຮົາຜິດກັນນີ້ຫັ້ນນະ ແບບວ່າ ພັນແຮງແບບກະຊາກໃສ່ ກະຊາກໃສ່ນະ. ແຕ່ເຮົາເວົ້າສ່ຳນີ້ເຂົາຍັງວ່າເຮົາສຽງດັງເດ້. ຄົນຟັງນະ ເຮົາວ່າເຮົາສຽງດັງບ່ອນໃດວະ? ບໍ່ໄດ້ດັງ. ແມ່ນ ເຮົາວ່າເຮົາສຽງຄ່ອຍແລ້ວ ຜູ້ຟັງວ່າຄືເຮົາຮ້າຍນຳສຽງເຮົານີ້. ກໍວ່າທຳມະດາວ່າ ຄືວ່າແຫຼະ ແມ່ຍິງເຮົາເນາະ ຄັນໄດ້ຍິນຜູ້ຊາຍແບບກະຊາກໃສ່ນີ້ແບບ ຈັກເປັນແນວໃດ. ໂດຍ. ແບບເປັນຊັ້ນບືນໆເບນໆໄດ໋ຂ້ອຍກະ ຈັກຊິວ່າຈັ່ງໃດ. ເຮົາເວົ້າ ເຮົາກໍບໍ່ໄດ້ເປັນຫຍັງດອກ ອັນທີ່ເຮົາແບບ ເຮົາກໍເລີຍມາຄິດວ່າ ແບບຜ່ານມາຄຸມື້ນີ້ກໍຍັງແບບວ່າເລື່ອງຕະກີ້ຍັງກວ່ານີ້ຫັ້ນນະ ເຮົາຄິດວ່າເລື່ອງສ່ຳນີ້ເຮົາກໍບໍ່ເຖິງຂັ້ນຕ້ອງວ່ານັ່ງນອນໄຫ້ອະລິອະລໍເລີຍ ແຕ່ວ່າທີ່ວ່າມາເຫຼືອໃຈສຸດກໍແມ່ນແບບວ່າລາວດ່າພາດໄປຮອດລູກເຮົາ ຮອດຄອບຄົວຫຍັງແບບນີ້. ຄືແບບວ່າເດັກນ້ອຍເຮົາກໍບໍ່ໄດ້ຮູ້ຈັກອີ່ຫຍັງ ຄືວ່າຫັ້ນແຫຼະ. ເພິ່ນບໍ່ໄດ້ຮູ້ພາສີພາສາຫຍັງເລີຍ ເພາະວ່າດ່າເພິ່ນລາວມາໃສ່ລູກເລີຍ. ຕ້ອງມາຮັບນຳແມ່ອີກເນາະ. ແມ່ນ. ເຈົ້າກໍເລີຍຄິດແບບສົງສານເຂົາໄປນະເນາະ. ຄັນດ່າກໍດ່າແຕ່ເຮົານີ້ກໍຍັງບາດໜຶ່ງອີກ. ແມ່ນ. ອັນນີ້ເປັນລາມໄປເບິດເລີຍເນາະ. ໂດຍ. ກໍເລີຍນອນຄິດແຫຼະເນາະ. ປົກກະຕິເພິ່ນຕິໂຕ ຄືຊ່ວງນີ້ນີ້ກໍຍັງເປີດໃຈຕໍ່ຄືເກົ່າເນາະ. ໂດຍ. ບັດນີ້ຄົບເບິ່ງຊະກ່ອນແລ້ວບັດນີ້ເນາະ. ແມ່ນ ກໍຫຼາຍຄົນ ລົມເບິ່ງກ່ອນບໍ? ຄົນທີ່ວ່າເພິ່ນແຊັດມາປຸບນະ ເພິ່ນກໍຊິບອກວ່ານີ້ຫຼາຍກວ່ານະ. ບອກວ່າ ເພິ່ນວ່າ ອັນ ຂ້ອຍວ່າບໍ່ໄດ້ທັນວ່າຂ້ອຍນະເປັນຄົນດີເດີ ວ່າຊີ້ນະ ແຕ່ບໍ່ເຄີຍ ອັນ ທີ່ຈິງນະ ແຕ່ເຮົາກໍບໍ່ຮູ້ເນາະ ບາງຄົນກະເພິ່ນມາ ເພິ່ນຊິເຜີຍນິໄສແທ້ມາກ່ອນ ກໍຄືຊິບໍ່ມີຄືເຮົາເບິ່ງ. ແມ່ນ. ຄືເພິ່ນເບິ່ງເຮົາຫັ້ນແຫຼະເນາະ. ເພິ່ນກໍຕ້ອງເວົ້າວ່າ ຄືເພິ່ນເວົ້າແຫຼະ ຂ້ອຍກໍບໍ່ດີຢູ່ ເລື່ອງບໍ່ດີ ແຕ່ຂ້ອຍກໍບໍ່ເຖິງຂັ້ນວ່າ ແບບເວົ້າຫຍາບຄາຍ ບໍ່ເຖິງຂະໜາດນັ້ນຊີ້ນະ ແບບ ແຕ່ຂ້ອຍຢາກຮ້າຍ ບາງຄົນກໍວ່າຢາກຮ້າຍ ທີ່ວ່າເຂົາຫັ້ນເປັນຄົນອັນເມືອງໄທຄືກັນຫັ້ນນະ ແບບຢ້ານຄົນລາວເຂົ້າມາຟັງ ຢ້ານເຂົາແຮ່ງເວົ້າດູຖູກບ້ານເມືອງເຮົາລະວ່າຊີ້ນະ. ບາງຄົນກໍເວົ້ານີ້ ເຮົາກໍວ່າ ເຮົາເອງກໍບໍ່ເປັນຫຍັງດອກ ແຕ່ວ່າໃນເມື່ອລາວເອົາລົງແບບນັ້ນເອງຫັ້ນນະ ວ່າກັນ ຜົນກະທົບມັນຊິເປັນຕໍ່ເຮົາຫັ້ນກະຢ່າມັນ ເຮົາວ່າຊີ້ນະ. ແຕ່ເລື່ອງລາວເຮົາກໍບໍ່ຈັກແຫຼະ ລາວນະ ລາວຊິໄປເບິ່ງແລ້ວລາວຊິບໍ່ມ່ວນໃນໃຈລາວກະ ມັນກໍແລ້ວແຕ່ລາວ ອັນນີ້ລາວຊິເວົ້າແລ້ວກໍລາວເປັນຄົນເຮັດນະ. ເຮົາເອງ ເຮົາຜູ້ເປັນຄົນຟັງ ເຮົາຍັງບໍ່ໄດ້ຄິດຢາກອອກມາເວົ້າ. ອັນທີ່ຈິງເຈົ້າກໍມີຄືກັນ ຄລິບແບບຄືລາວລົງນະ. ແມ່ນ. ແຕ່ເຮົາກໍບໍ່ໄດ້ຄິດວ່າຊິຢາກຕິດຕໍ່ທາງແບບຢູທູບມາເດີ ມາອັນ ມາຫາເຮົາແດ່ ເຮົາມີແນວຢາກເວົ້າອັນໃຫ້ຟັງນັ້ນ ເຮົາກໍບໍ່ໄດ້ຄິດ ເຮົາບໍ່ໄດ້ຄິດໃນຫົວເລີຍນະ ທັງໆທີ່ວ່າເຮົາເຈີແຕ່ຕອນກາງຄືນພຸ້ນ ຍັງລົມກັບເຂົາເອື້ອຍ ຍັງເວົ້າແຕ່ໃຫ້ເຂົາເອື້ອຍຟັງຊື່ໆ ຍັງບໍ່ໄດ້ຟັງແບບສຽງ ກໍເຂົາຍັງບໍ່ໄດ້ຟັງເທົ່າດຽວນີ້ເລີຍ ບໍ່ໄດ້ເປີດໃຫ້ຟັງ ມີແຕ່ເອື້ອຍຂໍຟັງຢູ່ລະ. ອັນ ຄືວ່າເຫັນເພິ່ນເອົາລົງ ຄືຄົນເຂົາເບິ່ງຫຼາຍແທ້ວ່າ ອ້າຍເຂີຍ ມຶງເວົ້າຊີ້ນະ ແບບບໍ່ຢາກຟັງ ມາຟັງດູວ່າລາວລົບແລ້ວບໍ່ຊີ້ນະ. ເຮົາກໍບໍ່ໄດ້ໃຫ້ຟັງ ບອກນະວ່າແລ້ວແລ້ວກໍແລ້ວ ເຮົາວ່າຊີ້ແຫຼະ. ຟັງມາຈັ່ງໃດພັດຢາກຮ້າຍກວ່າເຮົາອີກ ເຮົາວ່າ. ແບບເລືອກທີ່ຈະເກັບໄວ້ຄົນດຽວດີກວ່າຈົ້ານະ. ໂດຍ. ກໍຖືວ່າເປັນຄົນນິໄສດີເນາະ. ຜູ້ບາງຄົນນີ້ ຫ້ວຍ ມີຄົນມາດ່າຊັ້ນນີ້ ຢາກໂວຍວາຍກ່ອນຜູ້ຊາຍອີກໃດ໋. ຄິດແນວໜຶ່ງຫັ້ນ ແຕ່ກີ້ເຮົາກໍເປັນຄົນນັ້ນອີ່ຫຼີ ຄວາມຄິດເຮົາຫັ້ນ ເຮົາກໍວ່າເຮົາກໍຢາກຮ້າຍຄືນ ແບບຢາກເວົ້າໄປຄືນກັນ ແຕ່ເຮົາມາຄິດແນວໜຶ່ງ ຄັນວ່າເຮົາດ່າກັນໄປ ດ່າໄປດ່າມາ ພໍແລ້ວສຸດທ້າຍເພິ່ນວ່າ ເຮົາກໍຄືຊິເປັນຄົນຄືເຂົາຫັ້ນນະ ໄປດ່າເຂົາຄືນ ແບບວ່າເຂົາເວົ້າອັນບໍ່ດີມາ ເຮົາຕ້ອງເວົ້າກັບ. ເຮົາກໍຢ້ານ ຖ້າວ່າເຮົາເວົ້າໄປແລ້ວຫັ້ນ ເຂົາກໍຊິວ່າ ກໍຄົນຕ່າງຫຍັງກັບເຮົາດອກ ເຮົາດ່າໄປແນວນັ້ນກໍຍັງດ່າເຮົາຄືນແນວນີ້ນະ ຢ້ານເຮົາໄປແນວນັ້ນ. ກໍຊິວ່າໄກ່ເຫັນຕີນງູ ງູເຫັນນົມໄກ່ ອີ່ຫຍັງປະມານນັ້ນເນາະ ຊ້ຳກັນນັ້ນແຫຼະ ວ່າແຫຼະເນາະ. ໂດຍ. ອັນນີ້ເພິ່ນອອກມາເວົ້າກ່ອນ ເຈົ້າຈັ່ງອອກມາເວົ້ານີ້ເນາະ. ໂດຍ. ຄັນເພິ່ນບໍ່ອອກມາເວົ້ານີ້ກໍຖືວ່າງຽບເລີຍເຈົ້າກະ. ແມ່ນ. ເນາະ ກໍຖືວ່າເປັນຄົນເກັບອາລົມໄດ້ເດ້ເຈົ້ານີ້ເນາະ. ເຮົາຫາຄັນອາລີອາຫຼໍ ຫົວຈັ່ງແບບ ຈັ່ງເປັນຫາ ທີ່ຈິງເຮົາເປັນຄົນແບບວ່າເຮົາເກັບໂພດບໍ່ ຄັນເວລາຢາກຮ້າຍແລ້ວແບບວ່າ ຄັນແຮງຢາກຮ້າຍ ມັນແຮງມິດ. ເຮັດຜິດກັນກັບອັນເຂົາແມ່ ຫຼື ເອື້ອຍໃນເຮືອນຄືກັນ ກໍຢາກຮ້າຍແຮງເລີຍ. ບາງເທື່ອຫາເອື້ອຍເຮົາຈົນຮ້າຍ ແບບວ່າຄຽດ ເພາະວ່າແບບບໍ່ປາກນຳໃຜ ບໍ່ປາກເບິດເຮືອນເລີຍນະ. ເປັນຄົນແບບນີ້ ເຮົາພັດແນວບໍ່ດີ ເຮົາບໍ່ດີແບບນີ້ ຄຽດແລ້ວບໍ່ເວົ້ານຳໃຜເລີຍນະ ແຕ່ວ່າຊິໄປອັດປະຕູຢູ່ຫ້ອງຜູ້ດຽວແບບນີ້ນະ. ບໍ່ຄິດສັ້ນລະຫວາເຮີ້ຍເນາະ? ບໍ່ ແຕ່ແບບວ່າຢູ່ກໍບໍ່ແມ່ນວ່າຢູ່ຄິດໄອ້ ແຕ່ວ່າຢູ່ ຢາກຢູ່ຜູ້ດຽວຫັ້ນນະ ແຮງຢູ່ຫຼາຍຄົນມັນແຮງຫຼາຍປາກເວົ້າ ມັນແຮງ ເຮົາແຮງບໍ່ຢາກ ແຮງຊໍ້. ແມ່ນ. ກໍເລີຍເລືອກຢູ່ຄົນດຽວ ແລ້ວກໍຄິດ. ແມ່ນ ແລ້ວກໍເຊົາເອງໄດ໋ ແລ້ວເຊົາຫາ ແລ້ວກໍມາເວົ້າເອງ. ເຊົາແລ້ວກໍອອກມາຫຼິ້ນນຳໝູ່ເສີຍບາດນີ້. ແມ່ນ. ໂອ້ ເປັນຄົນອາລົມແບບນັ້ນເນາະ ເປັນແຕ່ໃດມາກໍແບບນັ້ນບໍ? ໂດຍ. ແຕ່ຍັງນ້ອຍແຕ່ກີ້ເລາະຂາຍໄຂ່ມົດແດງບໍ່ເຈົ້າວ່າ? ເຈົ້າຈື່ໄດ້ເຊີເນາະ. ແມ່ນ. ເຮົາກໍເລາະເບິດໃດ ທັງແບບລົດພ່ວງໃສ່ອັນເຄື່ອງ ໃສ່ລົດຈັກນີ້ກໍເຄີຍ. ຂາຍຕ້ອງແຕ່ງນຳລົດມໍເຕີໄຊນັ້ນກໍຂາຍ. ແມ່ນ ແຕ່ເຮັດແບບນັ້ນນະ ມັນເມື່ອຍຢູ່ ແຕ່ວ່າມັນສະບາຍ ແບບວ່າເງິນເຮົາເກັບເອງຫັ້ນ ມັນສະບາຍໃນນັ້ນ ອັນນັ້ນ ສະບາຍຫົວໃຈເນາະ. ແມ່ນ ແຕ່ຖ້າມັນກໍມື້ຂາຍດີຂາຍບໍ່ດີ ຄືກໍບໍ່ຕ່າງກັບຢູ່ຕະຫຼາດຄືກັນຫັ້ນແຫຼະ ແບບເຮົາໄປຂາຍໄປ ບາງຄົນກໍເຂົາເຄີຍຊື້ນຳເຮົາເລີຍ ເຂົາກໍບໍ່ຊື້ນຳຄົນອື່ນໄປຈອດຫັ້ນນະ. ແບບເຂົາອັນຊິເວົ້າແລ້ວກໍໄປແລ້ວ ເຮົາຊວນເຂົາເວົ້າມ່ວນເວົ້າຫຍັງໄປ ແລ້ວເຂົາກໍຖ້າຊື້ນຳເຮົາຫັ້ນນະ ຊິເວົ້າແລ້ວກໍເປັນລູກຄ້າເຮົາ ລູກຄ້າຂາປະຈຳເນາະ. ແມ່ນ. ເຂົາກໍລໍຖ້າຊື້ນຳເຮົາ. ແມ່ນ. ຄັນມື້ໃດແບບວ່າ ບາງເທື່ອຈົນໄດ້ເບີກັນ ແບບເຮົາເອົາຂອງຢູ່ຂອງກິນໄປນະ ຂອງກິນຕອນເຊົ້າແຫຼະ ເຂົາຖ້າກິນເຂົ້າແລ້ວເຂົາກໍໂທຖາມ ມື້ໃດຕິດລົດຮົ່ວບໍ່ໄດ້ໄປນະ. ບັດນີ້ຄ່າໄດ້ຜົວມານີ້ແລ້ວນີ້ ຊ່ວງໄດ້ລູກແລ້ວນີ້ໄປຫາຮັບຈ້າງຊັກຜ້າບໍ່? ແມ່ນ ແລ້ວກໍເຮັດວຽກຢູ່ຕະຫຼາດ. ເຮັດຫຍັງ ເຮັດວຽກຢູ່ຕະຫຼາດ? ຂາຍເຄື່ອງນຳຄົນຈີນ. ຮ້ານຂາຍໂທລະສັບອີ່ຫຍັງ ແຖວທາງແບ່ງ ແຖວຕະຫຼາດໃຫຍ່ເຮົານີ້. ແມ່ນ. ຮ້ານອັນ ຮ້ານລາວກໍບໍ່ໄດ້ໃຫຍ່ໃດ ແຕ່ວ່າລາວຫາແບບລາວແພງນະ ລາວບໍ່ຢາກໃຫ້ອອກ ລາວແບບວ່າ ຄັນເຮົາອັນຄິດວ່າເງິນເດືອນໜ້ອຍ ແລ້ວລາວກໍຊິເພີ່ມຂຶ້ນໃຫ້ ແຕ່ວ່າທີ່ຈິງມັນບໍ່ແມ່ນເລື່ອງເງິນເດືອນຫັ້ນນະ ເຮົາຢາກອອກຍ້ອນແບບເລື່ອງຄົນຢູ່ເຮືອນມັນຊອກ ມັນບໍ່ມີໃຜອັນເຮັດວຽກເຮືອນວຽກຊານຫັ້ນນະ. ຢູ່ໄດ້ຈັກເດືອນຕອນໄປຂາຍໂທລະສັບ? 5 ເດືອນ. ແພງຢູ່ບໍ່ເງິນເດືອນກະ? ເຮົາໄປແຕ່ຕອນເງິນເດືອນ 800,000 ແຕ່ວ່າຕອນນັ້ນເຮົາໄດ້ເງິນເດືອນຫັ້ນ ໄດ້ 1,200,000 ຕອນນັ້ນ. ກໍຖືວ່າຫຼາຍກວ່າໝູ່ເນາະ. ແມ່ນ. ແບບຕອນແຕ່ກີ້ນະ ໃຜກໍມີແຕ່ເວົ້າໃຫ້ ອັນຮ້ານທີ່ເຮົາເຄີຍໄປເຮັດ ໃຜກໍເວົ້າວ່າ ໃຜກໍຢູ່ໄດ້ບໍ່ດົນ ວ່າແບບເວົ້າໃຫ້ເຮົານະ ຄືຊິຢູ່ໄດ້ບໍ່ດົນດອກ ໃຜກໍໄປຢູ່ນຳ ກໍບໍ່ເຫັນໄດ້ດົນ. ຊິປະມານວ່າເຈົ້າຂອງຮ້ານຂີ້ຮ້າຍນະບໍ່? ແມ່ນ. ບັດເຮົາໄປຢູ່ພັດວ່າບໍ່ໄດ້ ມັນທີ່ຈິງຫາເຂົາຢູ່ບໍ່ໄດ້ນຳເມຍລາວ. ໂອ້ ລາວ ເມຍລາວ ລາວເອົາຄົນລາວຫັ້ນນະ ລາວເປັນຄົນຈີນແຕ່ເອົາເມຍລາວ. ທີ່ຈິງພັດບັດເຮົາໄປຢູ່ພັດວ່າ ຊິເວົ້າແລ້ວກະ ເຮົາພັດເຮົາຂາຍເຄື່ອງເປັນແລ້ວເຮົາເລີຍແພ້ນະ ຊິເວົ້າ. ແພ້ໃຈລາວ ຊະນະລາວ. ແພ້ແບບແພ້ເມຍລາວນະ ເຮົາຊິອອກ ຄັນແນວຮ້າຍບໍ່ໄດ້ແລ້ວ ເຮົາຊິອອກແລ້ວ ລາວບໍ່ໃຫ້ອອກ ບັດນີ້ຜົວບໍ່ໃຫ້ອອກຫັ້ນນະ. ແລ້ວກໍເລີຍອັນ ຄືຕອນເຮົາຊິອອກຕອນນັ້ນກໍຖາມວ່າເງິນເດືອນໜ້ອຍກໍຢາກອອກ ຢ້ານເຮົາຢາກໄປຢູ່ຮ້ານໃໝ່ຫັ້ນນະ ເຮົາວ່າບໍ່ ເຮົາຢາກອອກໄປອັນ ຢູ່ເຮືອນເຮົານີ້ແລ້ວ ເຮົາວ່າຊີ້ແຫຼະ ລາວວ່າຄັນແນວວ່າບໍ່ມີວຽກ ຄິດວ່າອັນນັ້ນລະມາໄດ້ຕະຫຼອດ ລາວກໍຮັບເອົາຕະຫຼອດ ແບບຄັນຢາກມາເຮັດວຽກຫັ້ນນະ ລາວວ່າ. ຊ່ວງນັ້ນນະເກີດລູກແລ້ວບໍ່? ເກີດແລ້ວ. ຫຼັງຈາກຂາຍໂທລະສັບແລ້ວ ກັບມາຢູ່ເຮືອນແລ້ວໄປເຮັດງານຕຸກກະຕາບາດ. ແມ່ນ. ຕອນເຮົາອອກຫັ້ນກໍໄດ້ຍິນເຂົາເວົ້າວ່າໂຮງງານໃຫ້ເງິນເດືອນຂຶ້ນຫັ້ນແຫຼະ ເຮົາຢາກອອກແລ້ວ ໂອ້ ກໍເລີຍອອກ. ແມ່ນ ເຮົາຕົວະລາວວ່າເຮົາຊິອອກໄປອັນເຮັດວຽກຢູ່ເຮືອນນີ້ແຫຼະ ເຮົາວ່າຊີ້ແຫຼະ ເຮົາເມືອແຕ່ລະມື້ກໍເມືອຄ່ຳ ເຮົາວ່າ. ລາວເລີຍຖາມວ່າ ອັນ ບໍ່ແມ່ນຢາກອອກແລ້ວໄປອັນເຮັດວຽກນຳຮ້ານໃໝ່ບໍ່? ທີ່ຈິງເຮົາຢາກໄປເຮັດວຽກຢູ່ໂຮງງານ. ຕົວະລາວ. ທຸກມື້ນີ້ກໍຍັງເຫັນກັນຢູ່ ລາວກໍຍັງຖາມແບບຢາກໃຫ້ໄປເຮັດວຽກນຳຄືເກົ່າ. ບັດໄປຮ້ານອັນໂຕໃໝ່ພັດມັນໄກໂພດບາດນີ້ເນາະ. ໂດຍ. ບາດນີ້ຄັນໄປກໍໄປໄກຊະບາດ ໄປໄທເລີຍບາດ. ຄັນຢາກມາກໍມັນຊິຍາກແດ່ຈັກໜ້ອຍ ກໍມັນຍັງບໍ່ມີເງິນ ທັນມີເງິນເດ້. ແມ່ນ ເງິນເດືອນກໍຊິໄຄກວ່າບ້ານເຮົາຢູ່. ແມ່ນແຫຼະ ສົມມຸດວ່າເດືອນລະ 10,000 ນີ້ກໍມາແຕກກໍໄດ້ 6 ລ້ານປາຍແລ້ວ. ແມ່ນ. ຄ່າຈູ້ຄ່ານົມລູກເຮົາກໍຄືຊິໄດ້ກິນຫຼາຍເຕີບ. ແມ່ນ. ເນາະ ຊິໄດ້ໃຫ້ພໍ່ໃຫ້ແມ່ນຳ. ໂດຍ. ລູກເຈົ້ານີ້ກິນນົມເຈົ້າບໍ່ ຫຼືນົມພຸ່ນ? ກິນນົມພຸ່ນເລີຍດຽວນີ້ ບໍ່ໄດ້ກິນນົມເຮົາເລີຍ ແບບສ່ວນຫຼາຍກໍບໍ່ໄດ້ຄ່ອຍເປືອງປານໃດນຳນົມ ດຽວນີ້ເປືອງນຳເຂົ້າ. ໂອ້ ເຂົ້າ ປ້ອນເຂົ້າແລ້ວ. ແມ່ນ ສອງກ່ອງ ເພິ່ນໄດ້ 6 ເດືອນແລ້ວເດ້ 6 ເດືອນປາຍແລ້ວ ສອງ ກຳລັງຂີ້ລ້າຍກະໂຕແລ້ວເນາະ. ແມ່ນ ໄດ້ແຕ່ສອງມື້ ກິນແບບຜັດແຕະໃສ່ກ້ວຍນຳເດ້. ເອື້ອຍວ່າເດັກນ້ອຍຄັນແຕະໃສ່ກັບກ້ວຍແລ້ວມັນຊິແບບຖ່າຍສະບາຍ ຖ່າຍສະດວກເດ້. ແມ່ນ. ນົມແຕ່ກ່ອນນັ້ນໄດ້ບໍ່ຮອດທິດ ດຽວນີ້ຫາເປັນເດືອນນົມກ່ອງໜຶ່ງ. ຊິເວົ້າແລ້ວກໍເອື້ອຍເຮົາຈົນຄິດວ່າເພິ່ນຊິອອກນົມ ກິນນົມແລ້ວກິນໄດ້ບໍ່ດົນແລ້ວຜຶດອອກຫາ. ຊວນກິນເຂົ້າແລ້ວມັນອີ່ມເນາະ. ແມ່ນ. ບໍ່ເປືອງນົມປານໃດ. ກິນນ້ຳຫັ້ນຫຼາຍກວ່ານົມ ຊິວ່າແລ້ວກໍ. ກ່ອງແພງບໍ່ເຂົ້າດຽວນີ້? ກໍບໍ່ແພງໃດ 60-70. ບໍ່ຮອດ 70 65. ແມ່ນຢູ່ ເຫັນປ້າຍມັນ 65. ແມ່ນ ຊື້ແຕ່ເທື່ອກໍມີແຕ່ເທື່ອລະສອງກ່ອງ ສອງກ່ອງ. ກໍໂອເຄຊະເນາະ ລົມກັນມານີ້ກໍດົນເຕີບໄດ໋. ໂດຍ. ໃຫ້ສາວໂມເມເພິ່ນໄປພັກຜ່ອນກ່ອນ ເວົ້າກັນສອງຄົນ. ເອີຍ ມາຍາມໃດກໍລົມກັນອ້ອມແອ້ມ ອ້ອມແອ້ມ ແບບມາເລື້ອຍແລ້ວກໍຈົນຮູ້ສຶກຜູກພັນເນາະ. ໂດຍ. ຄືແບບລຶ້ງກັນມາແຕ່ດົນຄືວ່າ. ໂດຍ ຜູ້ລາງຄົນກໍວ່າເຮົາສ້າງພາບໄດ້ນີ້ ສ້າງຄອນເທັນຂຶ້ນມາແລ້ວກໍເຮັດແນວນັ້ນແນວນີ້ວ່າແຫຼະ. ແມ່ນແຫຼະ ຜູ້ລາງຄົນກໍ ໂອ້ຍ ກໍຄືວ່າແຫຼະເນາະ ເຮົາຫ້າມເຂົາບໍ່ໄດ້ໃນຄວາມຄິດຂອງເຂົາ. ແມ່ນ. ຊິຫ້າມໃຫ້ຄົນມາຄິດຄືເຮົາເບິດນີ້ກໍບໍ່ມີ. ແມ່ນແຫຼະ. ບໍ່ຮູ້ໃຈເພິ່ນໃຈໂຕ ຄືວ່າແຫຼະ ບາງເທື່ອເຂົາເບິ່ງ ເຂົາພະແນມໄປອີກແບບໜຶ່ງ. ຫ້າມເຂົາບໍ່ໄດ້ ແຕ່ລີ້ນເຮົາຢູ່ປາກເຮົາຍັງຄົບ. ແມ່ນ. ລີ້ນຕົວເອງໄດ້ຍັງຄົບ ເລືອດແຕກເລືອດແຕນ. ກໍໄວ້ພໍ້ກັນໃໝ່ອີກເທື່ອໜ້າເນາະ. ໂດຍ ໂດຍ ສະບາຍດີ. ໂດຍ ສະບາຍດີ. ກະເປັນຈັ່ງໃດເນາະທຸກຄົນ ຫຼັງຈາກທີ່ໄດ້ໂອ້ໄດ້ລົມກັບສາວໂມເມເພິ່ນແລ້ວເນາະ ຕອນນີ້ກະຖືວ່າເສັດໄປພາລະກິດຂອງແມ່ສົມຫວັງ ໃນການເປັນສະພານໃຫ້ເນາະ. ໂດຍ ກະໄດ້ຮອດມືຮອດເພິ່ນເປັນທີ່ຮຽບຮ້ອຍ. ກະສຳລັບຄລິບນີ້ກະຖ້າວ່າພາບໃດ ເນື້ອຫາໃດ ຄຳເວົ້າຄຳຈາໃດເນາະ ມັນບໍ່ສຸພາບ ແມ່ສົມຫວັງກໍຕ້ອງກາບຂໍໂທດຂໍອະໄພຫຼາຍໆເດີທຸກຄົນເດີ. ໂດຍ ເອົາ ເປັນໄອ ຄັນຄໍ. ກໍໂອເຄ ສຳລັບຄລິບນີ້ກໍຊິໄດ້ຂໍຈົບຄລິບໄວ້ພຽງເທົ່ານີ້ກ່ອນເດີທຸກຄົນເດີ. ໄວ້ພໍ້ກັນໃໝ່ໃນຄລິບໜ້າເນາະ. ສຳລັບຄລິບນີ້ກໍຊິໄດ້ກ່າວຄຳວ່າສະບາຍດີ ສະບາຍດີ ບາຍບາຍ.